ສຸກສະບາຍດີພີ່ນ້ອງ ມື້ນີ້ມາສົ່ງເຄື່ອງໃຫ້ເພິ່ນແລ້ວນີ້ນະ FC ຈາກອັນນັ້ນ ໄອແລນຕາ ອັນໂຈເຈ ເພິ່ນສັ່ງເໝົາໝົດເລີຍຂອງກິນເພິ່ນນະ ຂໍຂອບອົກຂອບໃຈນຳເພິ່ນເດີພີ່ນ້ອງເດີ. ອັນນີ້ມາທ່າລັດສົ່ງໃຫ້ອັນໝູ່ເພິ່ນ ນ້ອງໜູເພິ່ນນີ້ ເພິ່ນຊື້ເອົາໄປແລ້ວເພິ່ນໄປແຈກຄົນເດີພີ່ນ້ອງເດີ. ເຫັນໃນຄລິບກໍຢ່າລືມເດີ ກົດໄລກົດແຊໃຫ້ຂ້ອຍແດ່ເດີພີ່ນ້ອງນີ້. ອັນນີ້ປີ້ງປາຂະໜາບອັນນີ້ນະ ແນວນັ້ນລະຈະຢ່າລືມເດີພີ່ນ້ອງເອີຍ ຝາກຝັງເນື້ອໂຕເດີເຈົ້າ ຢູ່ໃນຕະຫຼາດເຮົານີ້ແຫຼະນີ້. ມາສົ່ງເຄື່ອງໃຫ້ອັນ FC ຢູ່ໄອແລນຕາພວກເຈົ້າເອີຍ. ຖ້າເພິ່ນຍັງບໍ່ໄດ້ມາຮັບນ້ອງໜູລູກຫຼານໝູ່ເພິ່ນ ເພິ່ນນະ ກໍເລີຍຖ້າເພິ່ນ ຂອບອົກຂອບໃຈນຳເຈ້ເພິ່ນນະ ນຳເຈ້ໃຫຍ່ໃຈດີເພິ່ນນະ ເພິ່ນຊື້ຊ່ອຍເໝົາໝົດບາດດຽວ. ສາທຸ ຈັ່ງວ່າໃຫ້ເພິ່ນຢູ່ດີມີແຮງ. ແຕ່ວ່າຖ່າຍຄລິບນີ້ ເຫັນໃນຄລິບໃນຢູທູບກໍຢ່າລືມເດີເຈົ້າເອີຍນະ. ອັນນີ້ລະຕະຫຼາດເມືອງລາວນະ ມີຄົບໝົດສູ່ສິ່ງທຸກແນວເດີເຈົ້າເອີຍ. ຄັກຢູ່ໃດເຈົ້າເອີຍ ຜັກຫຍ້າຂ່າໄທອັນນີ້ນະ. ນີ້ໝາກເຜັດ ໝາກເຜັດກໍແພງໄດ໋ ນີ້ ເບິ່ງກ່ອນ ໝາກເຜັດແດງອັນນີ້ໂລໜຶ່ງ 95 ພັນພຸ້ນ. ໂຕນີ້ປະທຶເດ້ຫັ້ນນະ ໂຕນີ້ນີ້ ປະເພດນີ້ນະທຶເດ້. ອັນນີ້ກໍຊິແມ່ນແພງຄືກັນກັບໂຕນັ້ນ ກໍບໍ່ຊິປາຍນີ້ ໂຕນີ້ 30 ພັນ. ຫາເຜັດຄືກັນນີ້ ຫັກໃສ່ຕາກໍຊິແຊບຄືກັນ. ລໍຖ້າເພິ່ນມາເອົາ ໝູ່ເພິ່ນ ເພິ່ນມາເອົາ ເພິ່ນຊື້ໄປແຈກຄົນໄດ້ເຄື່ອງຂອງນະ. ສາທຸ ຍັງວ່າບຸນຄ້ຳນຳສູ່ ແຕ່ວ່າຂ້ອຍຈັ່ງວ່າມີຄວາມອວຍພອນ ມີຄວາມເວົ້າເລີຍ ວ່າຊັ້ນເພິ່ນຈົບ ຍັງວ່າ ບໍ່ໄດ້ປະມານອັນຄຸນໄດ້ ເສຍລູ ເສຍລູ ເສຍລູກັບອັນເຈ້ນ້ຳທິບ ສອງຄູ່ຜົວເມຍເພິ່ນນະ. ເພິ່ນຢູ່ເມືອງນອກພຸ້ນ ຢູ່ອາເມລິກາ ຢູ່ໄອແລນຕາ ຢູ່ອັນຈໍເຈຍພຸ້ນ ເພິ່ນຊື້ຊ່ອຍນະ ເໝົາໝົດແລ້ວກໍບໍ່ໄດ້ນັ່ງຕະຫຼາດ. ຫາເລາະຖ່າຍຄລິບໃຫ້ພວກເຈົ້າເບິ່ງ. ມື້ເສົາແລ້ວນີ້ນະ ວັນທິດໄດ໋ມື້ນີ້ພວກເຈົ້າເອີຍ. ວັນທິດນີ້ຄົນກໍຫຼາຍຢູ່ ມັນແບບວ່າເຂົາເຈົ້າພັກໂຮງຮ່ຳໂຮງຮຽນແຕ່ລະເມືອງຫັ້ນນະ ແຕ່ລະເມືອງແຕ່ລະໜ້ານະ ເຂົາພັກເດ້. ພໍ່ແມ່ເຂົາກໍມາຕະຫຼາດຕະລີລະ ແນວນັ້ນເດ້ພວກເຈົ້າເອີຍ. ພໍ່ໂດເຈເພິ່ນກິນເຂົ້າ ກິນເຂົ້າກັບຫຍັງ? ກິນເຂົ້າຍາມໜາວແຊບເນາະ ແຊບເດ້ເຈເອີຍນະ. ຈະໄດ້ຊື້ຂອງເພິ່ນ ເພິ່ນກໍມາຂາຍຢູ່ໃນນີ້ເດ້. ນີ້ຮອດບ່ອນຂາຍຊີ້ນມັນ ຄົນເຮົານະຕັ້ງກິນໝູເດີ ເຈົ້າ ໝູເດີ ໄດ້ຂາຍກວ່າໝູນີ້. ນີ້ ນີ້ ຊີ້ນໝູນະລະ ໂລໜຶ່ງ 65 ໂລ 50. ກໍພໍຟັງຢູ່ເດ້ ດຽວນີ້ລາຄາໝູກໍລົງແລ້ວເດ້ ດຽວນີ້. ເຂົາເຈົ້ານີ້ເຂົາເວົ້າວ່າໝູມາແຕ່ກຳປູເຈຍ ສົ່ງມາໃຫ້ແດ່ແຫຼະດຽວນີ້ເນາະ. ຊີ້ນແຫ້ງ ຊີ້ນເຫີ ນີ້ ງາມເດ້ນີ້. ຊີ້ນ ຂາຍດີບໍ່ເຈ້? ເຈ້ຄົນສວຍ ຕິດຕາມເດີ ຊ່ອງຢູທູບເດີ ພິມຄຳວ່າແມ່ໃຫຍ່ຍົງລາວ ເຫັນໂລດໃນຢູທູບ. ມາຂາຍ ມາຊື້ຊ່ອຍເພິ່ນເດີ ນີ້ເພິ່ນຂາຍຄົນສວຍໄດ໋ນີ້ໄດ໋ ເບິ່ງດີກວ່າຫັ້ນນະ. ໃຜວ່າຄົນລາວບໍ່ງາມນະເນາະ ສູ້ໃຫ້ໄດ້ຊາດໄດ້ເອີ້ນເດ້. ໂອ້ຍ ສວຍຢູ່ເນາະ ກິນເຂົ້າກັບເພິ່ນເລີລູກ ກິນຢູ່ບໍ່ປາແດນະ? ສະເພາະຈະງາມ ອັນນາຍຊາດເດ້ ໂພດໂທ. ມີແຕ່ແນວແຊບໆເດີເຈົ້າເອີຍ ເບິ່ງເອົາເລີຍ ຄັກໆໆຫັ້ນນະ. ຄົບມາຊົມຜັກ ຍໍ ອັນນີ້ຍໍໄຂ່ ທຸກຄົນເອີຍ ອາຫານເມືອງລາວ ມີແຕ່ແນວສົດໆ. ສະບາຍດີ ເຈົ້າ ສະບາຍດີເຈົ້າ. ເອີຍ ຕິດຕາມເດີ ເຈົ້າ ເຈົ້າ ເຈົ້າ. ຕະຫຼົກ ຕະຫຼົກ. ເຈົ້າ ເຈົ້າ ໝາກໂກຍນີ້ ໝາກໂກຍ. ຄັກຢູ່ໃດເມືອງລາວ ເຈົ້າເອີຍ. ອັນນີ້ເຫັດ ເຫັດເຂັມ ອັນນີ້ນະ ເອົາມາແຕ່ໄທເດີ້ ປະເພດນີ້ນະ ມາແຕ່ໄທໝົດໂຕນີ້. ເຂົາເປະ ເຂົາເສັ້ນລາວ ນັ້ນນະເຈົ້າເອີຍ. ໜາວເດີ້ ຢູ່ເມືອງລາວໜາວເດ້ ດຽວນີ້ນະພວກເຈົ້າເອີຍ ໜາວເດ້ ສອງມື້ເລີຍ ສອງຄືນເລີຍ ໜາວ. ລອງກິນອັນປາແດກຕົ້ມ ປາແດກ ເອົາຈັກ 5000 ເດີ້ ປາແດກສີມືລາວຜະລິດ. ປາໄຫຼ ເຕົາ ບ່ອນຝາກລົດນະພວກເຈົ້າ ບ່ອນຝາກລົດ ບ່ອນຝາກລົດ. ໜາວ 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 ໜາວ. ໝູຫຍັງນີ້ ໝູຫຍັງ? ຢ່າວ່າໝູ ຄິດວ່າໝູປ່າ. ອັນນີ້ບ້ານບຶງຫວ້າ ອັນນີ້ພີ່ນ້ອງບ້ານບຶງຫວ້າ. ຄົນຫຼາຍບາດນີ້ເນາະ. ຢືນຢູ່ນີ້ກໍແມ່ນພີ່ນ້ອງບ້ານບຶງຫວ້າ. ແມ່ນເດ້ເຈ້. ເຈົ້າ ເຈົ້າ ເຈົ້າ. ຄົນຫຼາຍເດີ້ມື້ນີ້ໃນຕະຫຼາດນີ້. ປາບູບໍ່ພີ່ອ້າຍ? ປາບູບໍ່ພີ່ອ້າຍ? ນີ້ແມ່ຄ້າໜອງໂກ້ມ ເພິ່ນຂາຍໝາກໂຖ ບ້ານໜອງໂກ້ມ ໝາກໂຖ ຂາຍໝາກໂຖ. ມາຊື້ເດີ້ ມາຊື້ເດີ້. ມາເກີເດີ້ ມາເກີເດີ້ ເພິ່ນວ່າ. ນ້ອງເອີຍ ເບິ່ງເອົາລະ ຕະຫຼາດເມືອງລາວເທົ່ານັ້ນເດີ້ ຕິດຕາມທາງແມ່ຍິງຍົງເດີ້. ເອີ ມາເອົາເລີຍເດີ້ ເພິ່ນມາເອົາເລີຍເດີ້ນີ້ ມັນຕະແກ້ງບໍ່ນີ້ເນາະ ນີ້ເພິ່ນມາເອົາແລ້ວນີ້ ບໍ່ລຸກປຸກປຸຍຫັ້ນນະ ໄປຈັກລູກຈັກຫຼານ ຈັກເຫຼັ້ນຈັກຫຼອດຫັ້ນນະ ເບິ່ງແນ່ ລູກຫຼານເຫຼັ້ນຫຼອດເຈົ້ານະ ເບິ່ງແນ່ ເບິ່ງກ້ອງເດ້ລູກ ເບິ່ງນີ້ແນ່ໆ ໂອ້ໂຫ ເປັນຕາແພງດີໆ ເພິ່ນມາເອົາເລີຍເດີ້ ຂອບຄຸນຂອບໃຈເດີ້ເຈ້ເດີ້ ໂຊກປະມານນັ້ນ ລ່ຳລວຍ ອັນຢູ່ຄົນລະບ່ອນ ຂ້ອຍເພິ່ນລົງໄປທາງຕາເວັນຕົກ ເພິ່ນມາທາງຕາເວັນອອກ ຈັ່ງວ່າ ມັນຈະວ່າ ຮຸບຫອບໄປມາໄປມາຢູ່ ຂອບຄຸນຂອບໃຈເດີ້ເຈ້ ອອກຈາກບ້ານລົມ ກຸມເງິນກຸມທອງເດີ້ ຢູ່ດີມີແຮງເດີ້ ໂຊກໝານລ່ຳລວຍ ສາທຸ.